ຕອນນີ້ເຮົາກໍຈະມາອັບເດດຄະແນນກັນດີກວ່າເນາະ ວ່າແຕ່ລະຄົນໃນທີ່ຜ່ານມາຫັ້ນມີຄະແນນເທົ່າໃດແລ້ວເນາະ. ຄົນທີ່ມາຮ້ອງເພງກັບເຮົາ ບໍ່ວ່າຈະເປັນທາງສົດ ຫຼືວ່າທາງອອນລາຍ ຕອນນີ້ມີ 19 ໝາຍເລກກັນແລ້ວເນາະ, ມີ 19 ໝາຍເລກກັນແລ້ວເນາະ. ຖ້າບວກໃສ່ມື້ນີ້ນີ້ກໍເກືອບ 20 ປາຍກັນແລ້ວເນາະ. ແຕ່ລະຄົນຈະມີຄະແນນເທົ່າໃດແດ່ເນາະ, ເຮົາມາອັບເດດກັນດີກວ່າ. ຊຶ່ງຄະແນນຂອງ 001 002 003 ຫຼືວ່າ 004 ແມ່ນເທົ່າເກົ່າເນາະ, ແຕ່ວ່າ 005 ແມ່ນມີເພີ່ມຂຶ້ນເນາະ, ກໍຄືນ້ອງອັນໜິງຈາກນະຄອນຫຼວງວຽງຈັນນະ, ເພິ່ນເພີ່ມຂຶ້ນມາອີກ 6 ຄະແນນເນາະ, ຈາກ 10.4 ມາເປັນ 16.4 ຄະແນນ. ແລະ ນ້ອງເຄີມ ນ້ອງໄພ ນ້ອງສອນ ນ້ອງເພັດ ຫຼືວ່ານ້ອງຄອນ ທີ່ເພິ່ນມາໃນຊຸດທີສອງເນາະ ແມ່ນໄດ້ຄະແນນຄົງທີ່ເນາະ. ແລະ ມາຊຸດແລ້ວ ອາທິດແລ້ວນີ້ມີໝາຍເລກ TK11 ນ້ອງຄອນເນາະ ແມ່ນໄດ້ໄປ 5 ຄະແນນເນາະ, ແລະ ນ້ອງປອນກໍ 5 ຄະແນນ, ນ້ອງດອນເນາະ ນຳມາເນາະ 7.5 ຄະແນນ, ນ້ອງບຸນມີມາ 5 ຄະແນນ, ນ້ອງເພັດ ປະພັນ 5 ຄະແນນ ແລະ ນ້ອງເສົາພັນແມ່ນ 5 ຄະແນນເນາະ. ແລະ ມາອັບເດດອີກເນາະ ແລະ ຄະແນນສຳລັບທາງອອນລາຍເລີ່ມມີມາແລ້ວເນາະ, ກໍ TK33 ນ້ອງອາລວຍຈາກແຂວງວຽງຈັນ, ຕອນນີ້ຄະແນນເພິ່ນກໍເປັນ 6 ຄະແນນເນາະ, ເພິ່ນສາມາດມາທາງອອນລາຍ. ນ້ອງຄຳພູ ແຂວງວຽງຈັນກໍມີ 1 ຄະແນນ, ສົມສີຈາກຜົ້ງສາລີ 2 ຄະແນນເດີ, ແລ້ວກໍສີສຸລິນ ຫາຊິສະໝັກມື້ສວຍນີ້ເນາະ ກໍໄດ້ຄະແນນໄປເລີຍ 1 ຄະແນນເນາະ, ເພາະວ່າເພິ່ນວ່າຫຍັງເນາະ ລົງທະບຽນນັ້ນເອງເນາະ, ຜູ້ໃດລົງທະບຽນ 100,000 ກີບ ເຮົາກໍໃຫ້ເປັນ 1 ຄະແນນເນາະ, ແລ້ວກໍຍັງໄດ້ຂອງຂວັນຈາກເຮົາອີກ. ຂອງຂວັນຂອງເຮົາແມ່ນພຣີມຽມເດີ ລາຄາກາຍ 100,000 ເນາະ, ແນ່ນອນຈະມີນ້ຳດື່ມຢູ່ຫັ້ນເນາະ, ອາດຈະແມ່ນຕຸກໜຶ່ງຫຼືສອງຕຸກເນາະ ເພາະວ່າໃສ່ຫຼາຍບໍ່ໄດ້ ມັນໜັກເນາະ, ແລ້ວກໍອາດຈະມີບັອກເຊີຂອງອ້າຍຕົ້ນຄູນບໍ, ຕໍ່ໄປອາດຈະມີຢາດົມບໍ ຫຼືວ່າຈະມີກະຕິກນ້ຳຫັນສາຂອງເຮົາເນາະ ມອບໃຫ້ເນາະ, ກາຍແນ່ນອນເນາະ ຈະເປັນກ່ອງຂອງຂວັນໄປ. ສະນັ້ນຜູ້ໃດທີ່ວ່າຢາກໂຫວດໃຫ້ກັບໝາຍເລກເຮົາ ສັ່ງກ່ອງຂອງຂວັນກໍໄດ້ເນາະ ວ່າ ອ້າຍຕົ້ນ ນ້ອງຢາກໄດ້ກ່ອງຂອງຂວັນໃຫ້ໝາຍເລກ TK035 ເດ້ ມູນຄ່າ 500,000 ກີບ ເຮັດໃຫ້ນ້ອງແດ່. ໂອ້ຍ ອ້າຍກໍຈັດກ່ອງໃຫຍ່ໆໂລດເລີຍເນາະ, ຍັດເຄື່ອງໃສ່ຈົນເຕັມພຸ້ນເລີຍເນາະ, ກາຍ 500,000 ໂລດເລີຍເນາະ. ຊັ້ນນ້ອງນີ້ເອົາຈັກ 200,000 ກໍພໍແລ້ວເດີ, ເຮົາກໍຈັດສິນຄ້າເຂົ້າໄປໃຫ້ຄົບ 200,000 ນັ້ນເອງເນາະ. ແຕ່ເປັນສິນຄ້າດີ ບໍ່ແມ່ນສິນຄ້າໝົດອາຍຸເດີ, ເປັນສິນຄ້າພຣີມຽມ ແລ້ວກໍມີເປັນຂອງສິລະປິນລາວເນາະ, ອັນນີ້ກໍເປັນຂອງໜຸ່ມຕົ້ນຄູນ ສຸນະເຄນນັ້ນເອງ. ເອົາລະ ຕອນນີ້ເຮົາກໍອັບເດດຄະແນນກັນມາແລ້ວ ແລະ ມື້ນີ້ອ້າຍຕົ້ນບອກເລີຍວ່າ ມື້ນີ້ອ້າຍຕົ້ນຈະແຈກຄະແນນ 10 ຄະແນນໃຫ້ກັບໝາຍເລກທີ່ເປັນກະແສເນາະ, ໝາຍເລກທີ່ເຮັດຄລິບຂອງຕົວເອງແຕກນັ້ນເອງເນາະ, ຈະໄດ້ໄປເລີຍຟຣີໆເລີຍເນາະ 10 ຄະແນນ ໂດຍບໍ່ຕ້ອງເອັຟເຄື່ອງນັ້ນເອງເນາະ. ເປົ້າໝາຍໃກ້ເຂົ້າມາເລື້ອຍໆເນາະ, ສະນັ້ນທຸກຄົນທີ່ມາປະກວດມີສິດໄດ້ເຊັ່ນດຽວກັນເນາະ. ສະນັ້ນຈະແມ່ນໃຜ ຕິດຕາມໃນຕອນຕໍ່ໄປ. ຕອນນີ້ເຮົາມາພົບກັບຜູ້ປະກວດ ຫຼືວ່າຜູ້ທີ່ຈະມາໂຊໃນຄົນຕໍ່ໄປກັນເລີຍເນາະ, ຂໍເຊີນເລີຍເດີ. ມາແລ້ວເນາະ. ອ້າຍກໍບໍ່ໄດ້ຈັດອັນດັບເດ້ເນາະ, ໃຜພ້ອມກໍຍ່າງເຂົ້າມາເລີຍເດ້ເນາະ. ສະບາຍດີ. ສະບາຍດີ. ເຈົ້າ ມາໃກ້ໆໄມນີ້ ແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກັນ. ສະບາຍດີນ້ອງເນາະ. ນ້ອງຊື່ເອເຈົ້າ, ມາຈາກແຂວງຫົວພັນເຈົ້າ. ມາຈາກແຂວງຫົວພັນກັນເລີຍເນາະ. ຄືມາຫຼາຍເນາະ ແຂວງຫົວພັນນີ້ນະເນາະ. ເພິ່ນມາເມື່ອກີ້ເພິ່ນວ່າ ຮູ້ຈັກກັນບໍ່ ຢູ່ບ້ານນັ້ນບ້ານນີ້. ແຂວງຫົວພັນອີກ. ນ້ອງແອມາແຕ່ເມືອງໃດ ແຂວງຫົວພັນ? ເມືອງສົບເບົາ. ເມືອງສົບເບົາ. ນ້ອງແອມາຢູ່ວຽງຈັນດົນແລ້ວບໍ່? ດົນແລ້ວເຈົ້າ. ດົນແລ້ວເນາະ. ປັດຈຸບັນນີ້ເຮົາເຮັດຫຍັງແດ່? ປັດຈຸບັນນີ້ເນາະ ເຮົາເຮັດວຽກກ່ຽວກັບບໍລິສັດລ້າງລົດ ແປວ່າຄາແຄເຈົ້າ. ໂອ້ ຄາແຄນັ້ນເອງເນາະ. ແນ່ ກໍເປັນຜູ້ໜຶ່ງທີ່ວ່າຕ້ອງມັກຄວາມສະອາດແນ່ນອນ ເພາະວ່າຄາແຄນັ້ນເອງເນາະ. ຢູ່ແຖວໃດ ບາງເທື່ອອ້າຍຊິໄດ້ໄປໃຊ້ບໍລິການ? ຕອນນີ້ປະຈຳຢູ່ ປຕທ ສີວິໄລເຈົ້າ. ເດັກກໍໃກ້ໆຄ້າຍເຮົານີ້ເອງເນາະ. ແລ້ວເວລາເຮົາລ້າງລົດໄປນີ້ ເຮົາຮ້ອງເພງໄປນຳບໍ່? ກໍເປັນເລື່ອງປົກກະຕິແລ້ວຕົວນັ້ນເຈົ້າ. ແນວນີ້ແຫຼະເນາະ. ສຳລັບນ້ອງ ມື້ນີ້ຊິເອົາເພງຫຍັງມາຮ້ອງໃຫ້ທ່ານຜູ້ຊົມໄດ້ຮັບຟັງກັນ? ມື້ນີ້ຊິເອົາຜົນງານເພງວຽງສະຫວັນເຈົ້າ. ອໍ ວຽງສະຫວັນເນາະ. ເບິ່ງເພິ່ນສົ່ງມາໃຫ້ເນາະ. ກົງເພັດນີ້ບໍ? ຕົວນີ້ສະຕາ ໂອເຄ ນ້ອງຕານົກ ເດ້ ຮູບກັບຄົນເນາະ. ອ້າຍກໍຈົນຕົກໃຈ ບໍ່ຈື່ ຮູບໂຕໃຫຍ່ໆ ບັດໂຕຈິງລະນ້ອຍໆເນາະ. ເດ້ ພວກເຈົ້ານະຕົວະຂ້ອຍຕະຫຼອດເດີ ວ່າຈົກຕົງຈົກຕາກັນບໍ່ໄດ້ໃດ໋. ເຈແປນກໍນຶກວ່າມາແຕ່ຍີ່ປຸ່ນຊະເນາະ ລາວມາແຕ່ຫົວພັນ ສ່ຳຕານ້ອຍໆ ສ່ຳເນາະ. ເພິ່ນກໍຊື່ເຈແປນເນາະ. ນ້ອງຕານົກເນາະ ນີ້ເນາະ. ນ້ອງຕານົກ ໂອເຄ ເພງທີ່ເຮົາຈະຮ້ອງກໍຄືເພງວຽງສະຫວັນ ເປັນເພງທີ່ມ່ວນ. ສະນັ້ນ ຕອນນີ້ພ້ອມແລ້ວບໍ່? ພ້ອມແລ້ວ. ກ່ອນຊິພ້ອມຕ້ອງນ້ຳດື່ມຈັກຕຸກໜຶ່ງ ເພີ່ມພະລັງສຽງ. ຖ້າຜູ້ໃດບໍ່ເອົານ້ຳດື່ມກໍເອົາຢາດົມສອງຢ່າງນີ້ແຫຼະ ດົມຫຼາຍເທື່ອກໍໄດ້ ຕ້ອງມາໃຫ້ຂ້ອຍເດີ ຈັນທະວົງນີ້ເດີ. ເອົາໄປກິນນຳໄດ້ເລີຍເນາະ. ໃຫ້ນ້ອງໄປພັກຜ່ອນ ຕຽມໂຕຂຶ້ນເປັນຄົນທີ່ທຳອິດຂອງຮອບທີສອງເນາະ. ຕໍ່ໄປຂໍເຊີນໝາຍເລກຕໍ່ໄປເລີຍ ໝາຍເລກຕໍ່ໄປ ຂໍເຊີນມາເລີຍເນາະ ນ້ອງສາວເຮົາ. ຜູ້ຍິງມາແລ້ວ. ບໍ່ວ່າຊິຫົວພັນອີກ ລອງເບິ່ງເນາະ. ສະບາຍດີ. ກໍເຊີນວ່າສະບາຍດີ. ແນະນຳຕົນເອງ ໂດຍ ສະບາຍດີ. ນ້ອງເອງມີຊື່ວ່າ ວິໄລພອນ ແສນທະວີສຸກ. ບ້ານເກີດແມ່ນຢູ່ແຂວງສະຫວັນນະເຂດ, ປັດຈຸບັນແມ່ນມາອາໄສຢູ່ນະຄອນຫຼວງວຽງຈັນ. ສາວສະຫວັນບໍ່ທຳມະດາແນ່ນອນເນາະ. ສະຫວັນນະເຂດມາແລ້ວ ເປັນຄົນທຳອິດກັນເລີຍເນາະ. ຍິນດີຕ້ອນຮັບເດີ ສາວສະຫວັນນີ້. ສະນັ້ນມື້ນີ້ນ້ອງກະ ອ້າຍຖາມໜ້ອຍໜຶ່ງວ່າ ເຮົາມາຢູ່ວຽງນີ້ໄດ້ດົນປານໃດລະ? ປະມານ 3 ປີ. 3 ປີ. ມາເຮັດວຽກບໍ່ ຫຼືວ່າມາ? ໂດຍ ແມ່ນ ມາເຮັດວຽກ. ແຕ່ວ່າກະໄດ້ກັບບ້ານເລື້ອຍໆຢູ່ບໍ່? ໂດຍ ແມ່ນ ປີລະເທື່ອ. ເວົ້າເຖິງການປະກວດຮ້ອງເພງນີ້ ເຮົາເຄີຍໄປປະກວດຢູ່ໃສມາກ່ອນບໍ່? ເຄີຍຕັ້ງແຕ່ຢູ່ອັນມັດທະຍົມ. ຮຽນຢູ່ໂຮງຮຽນມັດທະຍົມ ກໍເຄີຍຂຶ້ນໄປຮ້ອງຕາມເວທີຕ່າງໆ ທີ່ເພິ່ນມີໂອກາດໃຫ້ເຮົາຂຶ້ນໄປ ເຮົາກໍເລີຍຂຶ້ນໄປ. ເຈົ້າ. ສຳລັບເວທີນີ້ຮູ້ສຶກວ່າໃຫ້ໂອກາດກັບ ດີບໍ່ທີ່ວ່າບໍ່ຈຳກັດອາຍຸນີ້? ຫຼາຍແຮງ ດີແຮງ ແລ້ວກໍເປັນໂອກາດຫຼາຍໆຄົນທີ່ທຸກຄົນຢາກມີຄວາມຝັນທີ່ຢາກເປັນນັກຮ້ອງ. ເຈົ້າ. ຕ່າງແຕ່ທຸກຄົນຈະມີຄວາມສາມາດ ມີພອນສະຫວັນໃນດ້ານນີ້ ແມ່ນຜູ້ໃດມີພອນສະຫວັນ ພອນສະແຫວງໃນດ້ານການຮ້ອງເພງ ກໍແມ່ນຢາກໃຫ້ເຂົ້າມາປະກວດຢູ່ທີ່ຄ້າຍ TK ຊາວລາວ ເພາະວ່າເພິ່ນໃຫ້ໂອກາດເດັກນ້ອຍ ໄວໜຸ່ມ ຊາວໜຸ່ມ ຫຼືໄວໃດ ເພິ່ນກໍຮັບໝົດທຸກໄວເນາະ. ທຸກໄວເນາະ. ຂໍເຊີນມາຮ່ວມນຳຄ້າຍເພິ່ນເດີ. ເຈົ້າເນາະ. ສະນັ້ນຢູ່ນ້ອງຢູ່ສະຫວັນນະເຂດ ອ້າຍຖາມໜ້ອຍໜຶ່ງວ່າເຮົາເຄີຍເຫັນຜະລິດຕະພັນເຮົາບໍ່ TK ຊາວລາວ? ຍັງບໍ່ເຄີຍເທື່ອ. ຍັງບໍ່ເຄີຍດື່ມນ້ຳ ແຕ່ວ່າຄ້າຍເພງເຮົານີ້ເຄີຍໄດ້ຍິນເພງຂອງຄ້າຍເພງເຮົາບໍ່? ໂດຍ ໂດຍ ເຄີຍ. ມັກເພງໃດເປັນພິເສດບໍ່? ເອົ້າ ບັດນີ້ຕອບບໍ່ໄດ້. ຮູ້ຈັກໃຜແດ່ໃນສິນລະປິນຄ້າຍເພງ TK? ເອົາ ນີ້ໆ ໃບ້ໃຫ້ ນີ້ໆ ຜະລິດຕະພັນຫຍັງນີ້ ນີ້ໆ. ຍັງບໍ່ຮູ້ໃຜ ຍັງບໍ່ຮູ້ໃຜອີກ. ເຮົາກໍເຂົ້າຕິດຕາມຄັ້ງແລກ. ແມ່ນ ອ້າຍວ່ານ້ອງຮູ້ ແຕ່ນ້ອງບໍ່ຮູ້ຊື່ໆວ່າຢູ່ຄ້າຍ TK. ຜູ້ທີ່ຮ້ອງເພງ ເພາະນ້ອງບໍ່ແມ່ນນາງຟ້າ ເຄີຍໄດ້ຍິນບໍ່? ໂດຍ ເຄີຍໄດ້ຍິນ. ເພງຂ້ອຍບໍ່ແມ່ນນາງຟ້າ ແນ່ ແລ້ວກໍຍັງມີເພງດັງໆຫຼາຍເພງເດີ TK ເຮັດໄດ້ໃຫ້ເປັນເຂີຍ ຂ້ອຍບໍ່ແມ່ນນາງຟ້າ ອ້າຍບໍ່ແມ່ນພະອິນບໍ ນ້ຳຕາທຽນບໍ ມີຫຍັງຫຼາຍໆເພງ. ບໍ່ເປັນຫຍັງເນາະ ບໍ່ຮູ້ມື້ນີ້ ບໍ່ຮູ້ມື້ນັ້ນກໍຮູ້ມື້ນີ້ເນາະ. ໂດຍ ສະນັ້ນມື້ນີ້ນ້ອງຊິເອົາເພງຫຍັງມາຮ້ອງ? ມື້ນີ້ນ້ອງຈະເອົາເພງສາວບ້ານເກີນຍັງຄອຍ ເຈົ້າ ມາໃຫ້ທ່ານຜູ້ຊົມ ແລະ ຜູ້ຟັງເປັນກຳລັງໃຈໃຫ້ນ້ອງແດ່ເດີ. ເຈົ້າ ຈະເປັນແນວໃດແມ່ນຄອມເມັນໃຫ້ນ້ອງແດ່ເດີ. ເຈົ້າ ດຽວໃຫ້ໄປສາວບ້ານເກີນຍັງຄອຍເນາະ. ຕອນນີ້ຄອຍໄປດື່ມນ້ຳໄປເດີ. ເຮົາຈະອັດທ້າຍດ້ວຍເງົາສຽງຂອງອາຈານວັນໄຊ ສົມສຸກ. ອັນນີ້ສະບາຍດີ ແນະນຳຕົວເອງເລີຍ. ມາໃກ້ໆ ແນະນຳຕົວເອງ. ເຈົ້າ ນ້ອງເອງຊື່ວ່າທ້າວກອງແພງ ມາຈາກແຂວງຫົວພັນ. ແນ່ ກອງແພງຫົວພັນ. ຊື່ຫຼິ້ນຊື່ພູເດີ. ນ້ອງພູ ພູກອງແພງຫົວພັນເໝິດເນາະ ມາເຈີສາວສະຫວັນຄົນດຽວເດ້. ຖືກຕ້ອງ ສາວສະຫວັນຖືກຕ້ອງເດີມື້ນີ້. ມື້ນີ້ນ້ອງຊິເອົາເພງຫຍັງມາຮ້ອງ? ຫົວໃຈຫຼົ່ນທີ່ສະຫວັນ. ອ້າວ ຫົວໃຈຫຼົ່ນທີ່ສະຫວັນມາເດີ. ບັດນີ້ຮ້ອງໃສ່ກັນບໍ່ເນາະ ນີ້ເນາະ. ດີແຕ່ວ່ານ້ອງຊິບໍ່ເອົາສາວສະຫວັນຖືກຕົ້ມມາເນາະ. ເອົາ ຫົວໃຈຫຼົ່ນທີ່ສະຫວັນເນາະ ເປັນສຽງເພງຂອງເພິ່ນ. ແຕ່ວ່າທີ່ຜ່ານມານີ້ ອ້າຍກະ ນ້ອງກະເຄີຍໄປປະກວດຢູ່ໃສມາກ່ອນບໍ່? ບໍ່ເຄີຍເນາະ ເທື່ອແລກເລີຍເນາະ. ອ້າຍເປັນກຳລັງໃຈໃຫ້ເດີ. ຕອນນີ້ກຳລັງໃຈດີໆ ຕ້ອງນ້ຳດື່ມ TK ຊາວລາວເນາະ ໃຫ້ເພິ່ນນັ່ງຊື່ນໃຈ ເປັນຄົນເກືອບສຸດທ້າຍເດີ. ໄປນັ່ງພັກຜ່ອນກ່ອນ ເພາະວ່າເຮົາຈະ ລະຄັງເລີ່ມຂຶ້ນແລ້ວເນາະ. ຕຶງໆໆໆ ສົງຄາມຂອງການຮ້ອງເພງເນາະ ໃຜຊິລອດ ໃຜຊິໄປ ໄມຊິເປັນໃຈກັບໃຜຫຼືບໍ່ເນາະ. ກະຕິກາຢ່າດຶກໄມເຮົາຖິ້ມເນາະ ຖ້າວ່າໄມໄຟຊັອດແລ້ວກະອຶກໆໆໆໄປເນາະ. ຕອນນີ້ເພງຂອງແຕ່ລະຄົນແມ່ນໄດ້ພ້ອມຂຶ້ນແລ້ວເນາະ ກ່ອນກ້ອງຊິໄປຫາ ຢ່າລືມກັນແລ້ວກັນເນາະ ຜູ້ໃດມັກໝາຍເລກໃດສາມາດເອັຟເຄື່ອງມາໄດ້ເນາະ ແລ້ວເຮົາຈະອ່ານອອກອາກາດນັ້ນເອງເດີ ແລ້ວເຮົາຈະມາຮູ້ນຳກັນວ່າໃຜທີ່ໄດ້ຄະແນນພິເສດເນາະ 10 ຄະແນນໄປເລີຍເນາະ ກັບການທີ່ວ່າເຮັດ ຄລິບແຕກເພິ່ນວ່າເນາະ ວິວແຕກນັ້ນເອງເນາະ. ຈະມີຈັກຄົນ ຈະມີໃຜແດ່ ຕິດຕາມກັນແລ້ວກັນເນາະ. ຕອນນີ້ແຕ່ລະຄົນກໍຕຽມມາພ້ອມແລ້ວເນາະ. ຄົນທີ່ຈະຮ້ອງທຳອິດນີ້ແມ່ນນ້ອງຕານົກເນາະ. ຂຶ້ນເທິງເວທີເລີຍເດີ ນ້ອງຕານົກ. ຈັບສາຍນຳເດີ. ເອົາດີໆ ຕອນນີ້ບໍ່ເປັນຫຍັງເນາະ ຟ້າຮ້ອງອີກແລ້ວ. ມື້ນີ້ຄືມ່ວນແທ້ເນາະ. ເມື່ອໄດ້ຟັງສຽງເພງແວວຫວານຂອງບ່າວບ້ານໄກ ແມ່ນແທ້ບໍ່ວ່າອ້າຍຫຼົງໄຫຼ ຫຼົງຮັກຝາກໃຈພຽງສາວບ້ານເກີນ ບໍ່ເໝືອນຄຳເວົ້າ ເມື່ອພົບກັນ ເຫັນອ້າຍທຳເມີນ ຍາກແທ້ນໍ ຫຼົງຮັກສູ່ເພິ່ນ ຜູ້ສາວບ້ານເກີນ ຫຼົງລົມລໍ້ລວງ ບ່າວບ້ານດຽວກັນ ມາເຍື່ອຍານ ຈົນນ້ອງອັບອາຍ ວ່າມົວເມົາຮັກບ່າວບ້ານໄກ ບໍ່ສົນໃຈຄົນຄອຍເຝົ້າຫ່ວງ ສົມດັ່ງວາຈາ ບ່າວບ້ານນາເຂົາຝາກມາທວງ ສາວບ້ານເກີນເກືອບເປັນບ້າປ່ວງ ຍ້ອນຖືກຄຳລວງຂອງບ່າວບ້ານໄກ. ນ້ອງຍັງຄອຍອ້າຍຢູ່ທຸກວັນ ບໍ່ເຄີຍຫຼົງລືມຄຳໝັ້ນ ຢ້ານແຕ່ອ້າຍນັ້ນລະຕິປ່ຽນໃຈ ຄ່າດອງບໍ່ແພງ ໃຫ້ອ້າຍມາຂໍແຕ່ງໄວໆ ຫາກຢ້ານນ້ອງເປັນຂອງຄົນໃໝ່ ຮີບຕັດສິນໃຈຟ້າວໄປສູ່ຂໍ ຖ້າຢາກເປັນເຂີຍໄທບ້ານເກີນໃນແດນບໍ່ເກືອ ນັດພົບກັນທີ່ບຸນຊ່ວງເຮືອ ເຊີນອ້າຍເມືອ ນ້ອງຈະເຝົ້າລໍ ຕຽມຈິດຕຽມໃຈ ບອກຜູ້ໃຫຍ່ຂອງອ້າຍໄປຂໍ ນ້ອງຈະຄອຍມຸ່ງຫວັງຕັ້ງຕໍ່ ອ້າຍໄປສູ່ຂໍເປັນເຂີຍບ້ານເກີນ. ນ້ອງຍັງຄອຍອ້າຍຢູ່ທຸກວັນ ບໍ່ເຄີຍຫຼົງລືມຄຳໝັ້ນ ຢ້ານແຕ່ອ້າຍນັ້ນລະຕິປ່ຽນໃຈ ຄ່າດອງບໍ່ແພງ ໃຫ້ອ້າຍມາຂໍແຕ່ງໄວໆ ຫາກຢ້ານນ້ອງເປັນຂອງຄົນໃໝ່ ຮີບຕັດສິນໃຈຟ້າວໄປສູ່ຂໍ ຖ້າຢາກເປັນເຂີຍໄທບ້ານເກີນໃນແດນບໍ່ເກືອ ນັດພົບກັນທີ່ບຸນຊ່ວງເຮືອ ເຊີນອ້າຍເມືອ ນ້ອງຈະເຝົ້າລໍ ຕຽມຈິດຕຽມໃຈ ບອກຜູ້ໃຫຍ່ຂອງອ້າຍໄປຂໍ ນ້ອງຈະຄອຍມຸ່ງຫວັງຕັ້ງຕໍ່ ອ້າຍໄປສູ່ຂໍເປັນເຂີຍບ້ານເກີນ. ດີໃຈນັກໜາ ເມື່ອໄດ້ມາເຫັນສາວສະຫວັນ ຊື່ສຽງດັງກ້ອງມານານ ສາວສະຫວັນເຈົ້າງາມອີ່ຫຼີ ມາເຫັນກັບຕາ ສົມເຂົາສາແທ້ນໍຄົນດີ ອ້າຍຢາກຜູກມິດໄມຕີ ຄົນດີຊິວ່າຈັ່ງໃດ ມາເຫັນສາມໄວ ຫົວໃຈຂອງອ້າຍມັນຫຼົ່ນ ມັນຮັກເຈົ້າແລ້ວໜ້າມົນ ຮູ້ຕົນອ້າຍໄດ້ສາມໄວ ເຊື່ອເຖີດຄົນດີ ອ້າຍນີ້ຫາກແທ້ຈິງໃຈ ເຖິງອ້າຍມາຈາກແດນໄກ ແຕ່ໃຈອ້າຍຮັກຈອມຂວັນ ສອງເຮົາພົບກັນ ໃນງານບຸນພະທາດອິງຫັງ ຕ່າງຄົນກໍໃຫ້ຄວາມຫວັງ ມອບຈິດມອບໃຈໃຫ້ກັນ ສອງເຮົາບູຊາ ໄຫວ້ວອນພະທາດຄືນນັ້ນ ຂໍໃຫ້ຈົ່ງຊ່ວຍບັນດານ ໃຫ້ລູກຫຼານ ປັນຄູ່ຄອງ ຕອນຈາກເນື້ອທອງ ນວນນ້ອງເຈົ້າສັ່ງອຳລາ ບອກອ້າຍຢ່າລືມສັນຍາ ຄຳເວົ້າຈາຂອງເຮົາທັງສອງ ເຊື່ອເຖີດສາມໄວ ອ້າຍຊິໄປສູ່ຂໍເນື້ອທອງ ແຕ່ງງານກັນຕາມຮີດຄອງ ຂໍພຽງແຕ່ນ້ອງຈິງໃຈ. ສອງເຮົາພົບກັນໃນງານບຸນພະທາດອິງຫັງ ຕ່າງຄົນກໍໃຫ້ຄວາມຫວັງ ມອບຈິດມອບໃຈໃຫ້ກັນ ສອງເຮົາບູຊາໄຫວ້ວອນພະທາດຄືນນັ້ນ ຂໍໃຫ້ຈົ່ງຊ່ວຍບັນດານ ໃຫ້ລູກຫຼານໄດ້ເປັນຄູ່ຄອງ ຕອນຈາກເນື້ອທອງ ນວນນ້ອງເຈົ້າສັ່ງອຳລາ ບອກອ້າຍຢ່າລືມສັນຍາ ຄຳເວົ້າຈາຂອງເຮົາທັງສອງ ເຊື່ອເຖີດສາມໄວ ອ້າຍຊິໄປສູ່ຂໍເນື້ອທອງ ແຕ່ງງານກັນຕາມຮີດຄອງ ຂໍພຽງແຕ່ນ້ອງຈິງໃຈ. ໂອ້ ຖືວ່າຈົບໄປແລ້ວເນາະ. ມື້ນີ້ເຮົາກໍຖືວ່າສົມບູນແດ່ ບໍ່ສົມບູນແດ່ເນາະ ກັບຜູ້ແຂ່ງຂັນທັງໝົດຫ້າໝາຍເລກດ້ວຍກັນເນາະ. ເຮົາຈະມາຮູ້ຈັກກັນອີກບາດໜຶ່ງເນາະ ໃຫ້ຜູ້ຄົນໄດ້ຈື່ໄວ້ເນາະ ວ່າມີໝາຍເລກໃດແດ່ເນາະ. ໂອ້ ມື້ນີ້ມີຫ້າໝາຍເລກເນາະ. ເອົາ ນ້ອງສາວເຂົ້າມານີ້ ເອົາ ໃຫ້ຝາກອີກເທື່ອສຸດທ້າຍໃນມື້ນີ້ເນາະ ເວົ້າໝາຍເລກຕົວເອງກັບຊື່ຕົວເອງເນາະ ໃຫ້ເພິ່ນຮູ້ເຈົ້າ. ໂດຍ ສະບາຍດີ ນ້ອງມີຊື່ ວິໄລຄອນ ແສນທະວີສຸກ ໝາຍເລກຂອງນ້ອງກໍຄື TK031 ເປັນຈັ່ງໃດກໍເປັນກຳລັງໃຈໃຫ້ນ້ອງແດ່ເດີ TK031 ເດີ. ຄົນຕໍ່ໄປ. ສະບາຍດີເນາະ ກະຊື່ແອ ສຸວັນວິໄຊເນາະ ລະຫັດແມ່ນ TK027 ເຈົ້າ ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ. ສະບາຍດີ ນ້ອງຊື່ວ່າ ທ້າວໄມ້ທອງ ອິນທະລາດ ອາຍຸ 34 ປີ ລະຫັດ TK035 ເປັນແນວໃດກໍເປັນກຳລັງໃຈໃຫ້ແດ່ເດີ ເສຍເວີກ. ສະບາຍດີ ນ້ອງເອງຊື່ ທ້າວທອງແພງ ທອງພຸດ ເບີ TK029 ຂໍຝາກສົ່ງກຳລັງແຮງໃຈໃຫ້ນ້ອງແດ່ເດີ. ສະບາຍດີ ເຈແປນເດີ ໝາຍເລກ TK018 ເນາະ ເປັນກຳລັງໃຈໃຫ້ແດ່ເດີ ກົດໄລກົດແຊ ແລ້ວກະຄອມເມັນແດ່ ແລ້ວກະທີ່ສຳຄັນຢ່າລືມສັ່ງນ້ຳໄປກິນເດີ ອາກາດຮ້ອນແບບນີ້ເດີ ຂໍຂອບໃຈ. ເຈົ້າ ນັ້ນກໍຄືຫ້າໝາຍເລກທີ່ເຮົາຝາກໄວ້ໃນອ້ອມອົກອ້ອມໃຈຂອງທຸກຄົນກັນແລ້ວກັນເນາະ. ແຕ່ພວກນ້ອງກໍຢ່າລືມເດີວ່າກັບໄປເຮົາຕ້ອງກົດໄລກົດແຊຄລິບຂອງຕົວເອງເນາະ ເພື່ອໃຫ້ໄດ້ຄະແນນມະຫາຊົນໃນການໂຫວດເຂົ້າມາ. ແລ້ວກະການໂຫວດຂອງເຮົາມີຫຼາຍຊ່ອງທາງເນາະ ໂຫວດຈາກການເອັຟເຄື່ອງຈາກຮ້ານຄ້າຂອງພວກເຮົາເນາະ ກໍຈະເປັນຄະແນນຂອງນ້ອງໆ ຫຼືວ່າໂຫວດຈາກການເຂົ້າໄປຟັງ ກົດໄລກົດແຊເນາະ. ຖ້າວ່າຄລິບ ແຕກ 100,000 ວິວ ກໍຈະໄດ້ລາງວັນ ຫຼືວ່າຄະແນນໄປເລີຍເນາະ 10 ຄະແນນນັ້ນເອງເນາະ. ແລ້ວກໍໂຫວດຈາກການທີ່ຕິດຕາມພວກເຂົາເນາະ ວ່າມີຍອດໂຟໂລຂຶ້ນຫຼືບໍ່ເນາະ. ເພາະວ່າການຄົ້ນຫານັກຮ້ອງໃນເທື່ອນີ້ແມ່ນການສ້າງນັກຮ້ອງທີ່ວ່າເປັນທັງນັກຮ້ອງທີ່ຄຸນນະພາບ ແລະກໍເປັນນັກຮ້ອງທີ່ວ່າມີຊື່ສຽງ ແລະຄົນຮູ້ຈັກຫຼາຍນັ້ນເອງເນາະ. ຄືເພິ່ນເວົ້າແຫຼະເນາະ ຢາກດັງເນາະ ບໍ່ຢາກເຜົາ ຫຼືວ່າບໍ່ຢາກ ແມ່ນຫຍັງບໍ ບໍ່ຢາກປີ້ງ ບໍ່ຢາກປີ້ງມາດົນແລ້ວເນາະ ບໍ່ຢາກປີ້ງ ບໍ່ຢາກເຜົາແລ້ວ ຢາກດັງຢ່າງດຽວ ເພິ່ນວ່າເນາະ. ສະນັ້ນທຸກຄົນ ຖ້າວ່າຜູ້ໃດຢາກທີ່ຈະເປັນນັກຮ້ອງ ແລະກະເປັນຄົນທີ່ວ່າມີຊື່ສຽງ ແລະກະມີລາຍໄດ້ເນາະ ເຮົາຈະຕ້ອງເປັນອິນຟລູເອນເຊີ ຫຼືວ່າເປັນນັກຂາຍໄປນຳນັ້ນເອງເນາະ ເປັນຮູ້ຄ້າຮູ້ຂາຍນັ້ນເອງ. ສະນັ້ນຂໍເປັນກຳລັງໃຈໃຫ້ນ້ອງໆເດີ ຫວັງວ່າມື້ນີ້ຫຼາຍໆຄົນຈະເອັຟມາ ແລະກະໃຫ້ທຸກຄົນໄດ້ຄະແນນອອກຈາກເລກ 0 ເນາະ ໄປເປັນ 1 2 3 ຄະແນນແລ້ວກໍແລ້ວກັນເນາະ. ແລະຄັ້ງຕໍ່ໄປເຮົາມາສະຫຼຸບຄະແນນກັນວ່າຈະໄດ້ເທົ່າໃດເນາະ. ຂໍຂອບໃຈຫຼາຍໆ ແຕ່ວ່າມາລຸ້ນນຳກັນມື້ນີ້ ຕື່ນເຕັ້ນບໍ່ນີ້? ເພາະວ່າຄະແນນໂຫວດຂອງຄົນທີ່ຜ່ານມາມື້ນີ້ ມີຄົນເຮັດຮອດແສນວິວ ຮູ້ບໍ່? ນີ້ ເພາະວ່າມີແຕ່ອ້າຍຕົ້ນຮູ້ຄົນດຽວ ເພາະວ່າອ້າຍຕົ້ນເປັນແອດມິນເນາະ. ເຮົາຈະມາເບິ່ງເນາະ. ສະນັ້ນເຮົາຈະຂໍສະແດງຄວາມຍິນດີກັບຜູ້ທີ່ວ່າໄດ້ຄະແນນ 10 ຄະແນນຈາກທາງຄ້າຍເຮົາໄປເນາະ ເປັນຄະແນນສະສົມເນາະ ທີ່ສາມາດເຮັດແສນວິວແຕກໃນການສົ່ງຄລິບວິດີໂອ ຫຼືວ່າໃນການທີ່ມາຮ້ອງສົດໃນລາຍການຂອງພວກເຮົາເນາະ. ຄົນທຳອິດ ຕື່ນໆໆ ມີໃຜແດ່ເນາະ? ບໍ່ຢາກເຊື່ອກໍຕ້ອງເຊື່ອເນາະ ຫາຊິໂພສໄປສອງມື້ກັບໝາຍເລກນີ້ ນ້ອງສົມສີ TK39 ຈາກແຂວງຜົ້ງສາລີ ຄລິບແຕກແລ້ວເນາະ 116,000 ວິວ. ວ້າວ ຕົບມື. ຄົນທີສອງ ບໍ່ຢາກເຊື່ອກໍຕ້ອງເຊື່ອ ເປັນອອນລາຍອີກແລ້ວເນາະ ນ້ອງນ້ອຍຂອງເຮົາ ອາຍຸ 8 ປີເທົ່ານັ້ນ ນ້ອງອາລວຍຈາກແຂວງວຽງຈັນ ຄລິບແຕກໄປແລ້ວເນາະ ພຽງແຕ່ 4 ມື້ 163,000 ວິວ. ວ້າວ ມີອີກບໍ່? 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 ສອງຄົນນີ້ແລ້ວເນາະ ແລະຈະມີອີກຄົນໜຶ່ງເນາະ ທີ່ອ້າຍຕົ້ນເບິ່ງໄວ້ ນັ້ນກໍຄືໝາຍເລກຈາກແຂວງໄຊສົມບູນເນາະ ໝາຍເລກ TK007 ເນາະ ມາຮ້ອງສົດ ນ້ອງໄພກໍແຕກໄປ 100,000 ວິວຄືກັນ. ເຢ ສະນັ້ນສາມຄົນນີ້ຈະໄດ້ຄະແນນສະສົມໄປຕື່ມຄົນລະ 10 ຄະແນນ. ເຢ ຫວັງວ່ານ້ອງໆທຸກຄົນຄົງຈະແສນວິວແຕກເນາະ ໃນສອງສາມມື້ເນາະ. ແນ່ນອນເນາະ ອ້າຍເຊື່ອວ່າໜຶ່ງໃນນີ້ໜ້າຈະມີ ຫຼືວ່າມີທັງໝົດເລີຍເນາະ. ສະນັ້ນມື້ນີ້ກໍຕ້ອງຂໍຂອບໃຈຫຼາຍໆເດີ ທີ່ມາຢ້ຽມຢາມລາຍການຂອງເຮົາ. ລາຍການໄລຟ໌ສົດຂອງພວກເຮົາຈະມາພົບກັນອີກຫຼັງປີໃໝ່ລາວເດີ. ສະນັ້ນໃກ້ຊິຮອດປີໃໝ່ແລ້ວ ອ້າຍຕົ້ນກໍຂໍເປັນຕົວແທນຂອງຄ້າຍເພງ TK ເນາະ ຂໍອວຍໄຊໃຫ້ພອນໃຫ້ການນຳພາກລັດ, ພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ລວມທັງຊາວຄ້າຂາຍທຸກຄົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີຄວາມສຸກຕະຫຼອດປີຕະຫຼອດໄປ. ຫຼິ້ນປີໃໝ່ໃຊ້ສະຕິ, ຢາກໃຫ້ທຸກຄົນມີຄວາມປອດໄພເນາະ. ຜູ້ໃດຊິກັບບ້ານເມືອຢາມບ້ານກໍຂໍໃຫ້ມີຄວາມປອດໄພ ແລະກໍຂໍໃຫ້ມີຄວາມສຸກໃນວັນປີໃໝ່ນີ້ເນາະ ແລ້ວກໍຂໍໃຫ້ຄົນນັ້ນໂຊກດີເດີ. ໂຊກດີປີໃໝ່ ສະບາຍດີປີໃໝ່ ບາຍບາຍ.